ໂອ້ຍ ແຮງມາແຕ່ໃສກູເລຍແທ້ນີ້ເນາະ. ໂດຍ. ໂອ້ ຫັນຈຶກໆໆໄປນີ້. ອາຍຸ ອາຍຸ ຫັ້ນ ຫັ້ນ ກັດແລ້ວ. ອາຍຸ ໂຕໃຫຍ່ຊ່ຳເນາະ. ອາຍຸ ປານນີ້ເມື່ອຍບໍ່? ບໍ່. ບໍ່ເມື່ອຍ. ໂດຍ. ບໍ່ມີແຮງຢູ່ເນາະ. ໂດຍ. ເອົາຊະ ຄັນວ່າບໍ່ເມື່ອຍແລ້ວກໍຊິໄດ້ແຈ້ງໃຫ້ເພີ່ມ ໃຫ້ມີກຳລັງ ເຮັດວຽກສູ້ຕໍ່ອີກ. ໂດຍ. ພ້ອມບໍ່ລູກ? ໂດຍ. ພ້ອມ. ພ້ອມຟັງເນາະ. ໂດຍ. ໂອເຄ. ມາຮ້ອນເອົ້າແທ້ນີ້ພີ່ນ້ອງເນາະ ເຫື່ອໄຫຼໄຄຍ້ອຍ. ປາໂທ້ເນາະ ແຕ່ວ່າເຮົາມອງເບິ່ງທ້ອງຟ້ານີ້ກະຖືວ່າຄຶ້ມຟ້າຄຶ້ມຝົນໄດ໋ພີ່ນ້ອງເນາະ. ຢ້ານບໍ່ລອດຢູ່ມື້ນີ້ພີ່ນ້ອງເນາະ ເພາະວ່າແດດຮ້ອນແຮງມື້ນີ້ພີ່ນ້ອງເນາະ. ເອົາ ມາຕໍ່ກັນເນາະພີ່ນ້ອງເນາະ ຫຼັງຈາກມື້ວານນີ້ກະໄດ້ພູດໄດ້ຄຸຍຖາມຄວາມຮູ້ສຶກທາງຄອບຄົວເຂົາເຈົ້າເນາະ ຫຼັກໆເລີຍກະແມ່ນທາງນ້ອງມາຍ ທີ່ບໍ່ຊຽງຖາມວ່າຄວາມຮູ້ສຶກຫຼັງຈາກໄດ້ທີ່ດິນທີ່ທາງແລ້ວ ທາງຄອບຄົວນີ້ ເມືອເຮືອນເມືອຊານ ກິນເຂົ້າກິນນ້ຳແລ້ວນີ້ ເຄີຍພູດເຄີຍຈາບໍ່ວ່າດີອົກດີໃຈບໍ່ເນາະ. ທາງນ້ອງເພິ່ນກໍວ່າ ໃນທັງໃນຊີວິດ ຫຼືວ່າທັງໃນຄອບຄົວ ບໍ່ເຄີຍໄດ້ແບບນີ້ຈັກເທື່ອວ່າຊັ້ນເນາະ ກໍດີອົກດີໃຈເນາະພີ່ນ້ອງເນາະ. ມື້ນີ້ກໍມາຕໍ່ກັນເປັນເວລາປະມານທ່ຽງເນາະ ຖືວ່າພັກທ່ຽງແລ້ວພີ່ນ້ອງເອີຍ ກິນເຂົ້າກິນນ້ຳພໍດີເນາະພີ່ນ້ອງ ເຮັດວຽກເຮັດງານກັນເນາະ. ເປີດພາບເປີດກ້ອງມາກະກັບຊ່ອງທາງຢູທູບເນາະ ຂອງທາງບໍ່ຊຽງເດີພີ່ນ້ອງເດີເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າທາງຕ່າງປະເທດເນາະພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງເນາະ ທາງບໍ່ຊຽງນີ້ໄດ້ຮັບຂ່າວດີຈາກທາງແມ່ບຸນສານຢູ່ປະເທດອອສເຕຣເລຍເນາະພີ່ນ້ອງເນາະ. ເຂດຂອງທາງນ້ອງມາຍ ນ້ອງທາຍ ຫຼືວ່າສອງພີ່ນ້ອງນີ້ແຫຼະພີ່ນ້ອງເນາະ ຈະມາແຈ້ງຂ່າວດີເນາະ. ພໍດີທາງແມ່ບຸນສານເນາະ ເພິ່ນໃຫ້ທາງບໍ່ຊຽງນີ້ມາແຈ້ງງົບໃນສ້າງບ້ານເຮືອນຊານໃຫ້ທາງນ້ອງມາຍ ນ້ອງທາຍນີ້ແຫຼະພີ່ນ້ອງເນາະ. ທາງແມ່ເພິ່ນນີ້ຈະຮັບເປັນເຈົ້າພາບ ຫຼືວ່າຊ່ອຍເຮັດບຸນນຳທາງນ້ອງເພິ່ນເນາະ ຄືທາງແມ່ເພິ່ນຈະຈັບຈອງເປັນເສົາບ້ານ ຫຼືວ່າເສົາເຮືອນຊານນີ້ແຫຼະພີ່ນ້ອງ ຈຳນວນເກົ້າຕົ້ນເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກໍຖືວ່າໄດ້ຮັບຂ່າວດີຈາກທາງແມ່ບຸນສານຢູ່ປະເທດອອສເຕຣເລຍເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງແມ່ຫຼາຍໆເນາະ. ຂໍໃຫ້ທາງແມ່ເນາະ ຫຼືວ່າທາງໃນຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງໃນຕອນນີ້ ແລະ ເວລານີ້ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍເດີ ສາທຸເນາະ. ເອົາ ຫັ້ນແຫຼະເນາະ ກໍໄດ້ຮັບຂ່າວດີກັນແລ້ວເນາະພີ່ນ້ອງເນາະ. ເຫຼືອແຕ່ທາງນ້ອງໆເພິ່ນບັດນີ້ເນາະ ທາງບໍ່ຊຽງຈະໄປແຈ້ງບອກຂ່າວທາງນ້ອງໆເພິ່ນໄດ້ຮັບໄດ້ຮູ້ນຳກັນກ່ອນບັດນີ້ເນາະ. ພຸ້ນແຫຼະ ມື້ນີ້ຮູ້ສຶກວ່າມີເພີ່ມອີກສາວໜຶ່ງໄດ໋ພີ່ນ້ອງເນາະ ມາເຮັດວຽກນຳກັນສີ່ຄົນເນາະ. ເອົາ ໄປເບິ່ງຄວາມຂະຫຍັນຂອງທາງນ້ອງໆເພິ່ນກຳລັງບຸກເບີກໂພນປັບໜ້າດິນນຳກັນອີກເນາະພີ່ນ້ອງເນາະ. ແດດກະຮ້ອນເອົ້າພີ່ນ້ອງເອີຍ ໂອ້ຍ. ໂອ້ເນາະ ມື້ນີ້ມາສີ່ສາວເລີຍມື້ນີ້ເນາະ. ມື້ວານນີ້ສາມ ມາເພີ່ມອີກໜຶ່ງ. ໂອ້ຍ ພີ່ນ້ອງເນາະ ມີແຕ່ຜູ້ຍິງບາດນີ້ເນາະ ເຮັດວຽກເຮັດງານ. ປາ ຜູ້ ຫຼັກໆເລີຍກະທາງນ້ອງມາຍນີ້ແຫຼະພີ່ນ້ອງເນາະ ບໍ່ໄດ້ຍອມແທ້ໆ. ໂພນປວກນີ້ບໍ່ແມ່ນໃກ້ຊິແລ້ວລະບໍ່ອັນນີ້ເນາະ. ອັນນີ້ແມ່ນເຄືອໝາກອຶເນາະ ເຄືອໝາກອຶໃສ່ແກງໜໍ່ໄມ້. ແຕ່ວ່າໝາກນີ້ຄືບໍ່ມີພີ່ນ້ອງເນາະ ມີແຕ່ເຄືອ. ເອົາເນາະ ໂອ້ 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 ດີເນາະອັນນີ້ເນາະ. ໂພນນີ້ຢ້ານບໍ່ເຫຼືອຢູ່ມື້ນີ້ເນາະ. ເອົາເນາະ ມາພົບມາເຈີກັນອີກມື້ໃໝ່. ໂດຍ ສະບາຍດີ. ໂດຍ ທາງ ເອົາເນາະ ທາງນ້ອງອ້ອຍ ເອົາລູກ ເນາະ. ທາງນ້ອງທາຍ ອັນນີ້ມາເພີ່ມອີກຜູ້ໜຶ່ງ ອັນນີ້ເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ອັນນີ້ເຮົາເຄີຍສຳພາດ ເຄີຍຖາມກັນຢູ່ເດ້ເນາະ ແຕ່ບໍ່ຊຽງລືມຊື່ແລ້ວ ຊື່ແນວໃດກໍເຈົ້າ? ຊື່ຍ້ອຍ. ຊື່ຍ້ອຍ. ໂດຍ. ເອື້ອຍຂອງນ້ອງອ້ອຍ ເອີຍ ແມ່ນ ແມ່ນ ແມ່ນເນາະ ເອື້ອຍຂອງຜູ້ນີ້ເນາະ. ໂດຍ. ໂດຍໆ ເອົາ ມື້ນີ້ມາຊ່ອຍອີກແຮງໜຶ່ງເນາະ ກະເປັນຄອບຄົວລູກພີ່ລູກນ້ອງເນາະ. ໂດຍ. ທັງພໍ່ເປັນພີ່ນ້ອງກັນ ແຕ່ວ່າກໍເປັນຜູ້ຍິງເບິດເລີຍແຫຼະພີ່ນ້ອງເນາະ ບໍ່ໄດ້ແຕກຕ່າງກັບອັນທາງບໍ່ຊຽງເລີຍພີ່ນ້ອງເນາະ. ທາງຄອບຄົວສາມສາວນີ້ກໍ ທາງບໍ່ຊຽງກໍມີລູກສາວສອງຄົນ ຜູ້ຍິງ ບັດນີ້ກໍທາງບ່າວດີກໍຜູ້ຍິງເນາະ ທາງລຸງເຮີມກໍຜູ້ຍິງ ມີແຕ່ຜູ້ຍິງເບິດເລີຍເນາະ. ອັນນີ້ກໍຄືກັນເນາະ. ເອົາເນາະ ມາເບິ່ງທາງນ້ອງໆເພິ່ນກ່ອນ. ສ້ອມແຊມແລ້ວບໍ່ໝາກຈົກນະ? ຈະດີແລ້ວບໍ່? ເຂົາຢືມນີ້ນະ. ໂອ້ຍ ເຮັດດີໆເດ້ ມັນດອນໄດ໋ລູກເອີຍ. ເອົາ ບໍ່ໄປຊຽງ ອັນນີ້ໄມ້ແດ່ ເບິ່ງອັນນີ້ເປັນຫຍັງກໍໄດ້. ມື້ນີ້ໄປຫາໜໍ່ໄມ້ບໍ່ມື້ນີ້? ໂດຍ ໄປຫາໜໍ່ໄມ້ ພາໄປປຸງລະບ່າວ ໄປອີກຄືເກົ່າ. ໂດຍ ໄປຕັດກ້ວຍ ໃຫ້ພຸ້ນລະບ່າວເມືອ. ຕື່ນແຕ່ຈັກໂມງອັນນີ້? ຕື່ນແຕ່ນອນໄປຫາ. ຢ້ານບໍ່ມີໜໍ່ໄມ້ ຢ້ານເພິ່ນໄປຫາໝົດ. ບໍ່? ໂດຍ. ໄປແຕ່ເຊົ້າແຕ່ຊຽວເດເນາະ ອັນນີ້ເນາະ. ໂດຍ. ເອົາເນາະ ເພາະວ່າມື້ນີ້ຕອນຊ່ວງແລງໆ ເຮົາຊິເດີນທາງເມືອກ່ອນພີ່ນ້ອງເນາະ ເມືອເກັບວຽກງານຢູ່ທາງບ້ານກ່ອນ ແລ້ວກໍອີກສອງມື້ ແລ້ວກໍຈັ່ງເດີນທາງຂຶ້ນມາອີກເນາະ. ໂດຍ. ມາເບິ່ງນຳກັນ ກັບໄປກັບມານີ້ແຫຼະພີ່ນ້ອງເນາະ ເພາະວ່າມັນກະ ຖາມວ່າໄກບໍ່ ກະໄກຢູ່ພີ່ນ້ອງເນາະ ໃຊ້ເວລາແລ່ນລົດກະ 3 ຊົ່ວໂມງປາຍ. ແຕ່ວ່າກະໄຄກວ່າເຮົາ ອັນນີ້ຢູ່ພີ່ນ້ອງເນາະ ເຮົາຖະໜົນຫົນທາງເຮົາຊິນເຄີຍແຫຼະ. ມັນຊິອອກໄດ້ຢູ່ບໍ່ນີ້? ບໍ່ຮູ້ຄືກັນເດ້. ຂຸດລອບກໍໄດ້ລູກ ຂຸດລອບໆ ແລ້ວກໍເຮົາຈັ່ງຫາຜ້າມາພັນເອົາ. ຂຸດຂີ້ດິນອອກມາກ່ອນກໍໄດ້ເນາະ. ປວກນີ້ໄກ່ເນາະ ຊ່ຳຊິກິນນີ້. ຄືຫຍັງ? ໃສ ຕິດຫຍັງ? ໂອ້ ເອົາ ຕິດເດ້ຫະເນາະ. ໂອ້ ແລ້ວກໍ ຕິດເຫງົ້າໄມ້ແລ້ວບັດນີ້ໝາກຈົກ. ຄ່ອຍເດີ ຄ່ອຍເດີ ໃຈເຢັນໆ ໃຈເຢັນໆ ໜີບມືກັນລະບາດນີ້. ຄ່ອຍເດີ ດຶງເອົາລູກ ດຶງເອົາ ໄດ້ບໍ່? ໄດ້ຢູ່. ໂອ້ ດຶງອອກຊະໂຕນີ້ ດຶງອອກກ່ອນ ໃຫ້ກະຊັດໄປພຸ້ນກ່ອນ. ປວກຮາດໄດ໋ນີ້ເນາະ ປວກຫົວໃຫຍ່ຊ້ຳ. ໃຊ້ໄດ້ບໍ່? ໄດ້ ໄດ້. ຄ່ອຍໆ ຄ່ອຍ ໄດ້. ເຮັດດຶງເອົາຈັກໜ້ອຍເນາະ. ໂຕນີ້ໃຄຢູ່ເຫງົ້າມັນນີ້ ມັນຊິອ່ອນຢູ່ດອກອັນນີ້ເນາະ. ໂດຍ. ເຫງົ້າມັນບໍ່ແຂງປານໃດ. ຕ້ອງຫາອັນຜ້າແລ້ວມາພັນເອົາ. ຊຸມເຈົ້ານີ້ກິນເຂົ້າແລ້ວບໍ່? ກິນແລ້ວ. ກິນລະມາ ກິນເຂົ້າເຊົ້າ. ອໍ ກິນມາແລ້ວເນາະ. ໂດຍ. ໂອ້ ເນາະ ເອົາ ນ້ອງອ້ອຍເປັນຈັ່ງໃດ ເມື່ອຍຢູ່ບໍ່ລູກ? ເຫື່ອໄຫຼໄຄຍ້ອຍຄັກແທ້ນີ້ເນາະ ຮ້ອນແຮງ ບໍ່ມີໝວກໃສ່ຊ້ຳເນາະ. ໂດຍ. ບໍ່ມີໝວກ ໝວກບໍ່ມີຈັກຄົນເລີຍ. ໂຫ ທາງນີ້ກໍຮ້ອນ ເຫື່ອແຕກ ເຫື່ອໄຫຼໄຄຍ້ອຍ. ໄປລະປະດອງ ຢູ່ ໄປລະປະດອງ. ໂອ້ ເນາະ ຫົວປວກນະ ລຶກກິໂລນີ້. ທາງນີ້ປັບໝົດຢູ່ນີ້. ເອົາ ດຽວປັບນີ້ຈັກໜ້ອຍ ຈັ່ງອັນນັ້ນກໍພາກັນເມືອກິນເຂົ້າຢູ່ບ້ານພຸ້ນເນາະ. ໂດຍ. ຢູ່ເຮືອນກ່ອນກໍໄດ້ເນາະ. ສ່ວນຊຸມເຈົ້ານີ້ຂີ່ລົດຈັກມານຳກັນສີ່ຄົນນີ້ບໍ່? ໂດຍ. ໂທ້ ສີ່ຄົນໄປ. ມັນຄົນນັ່ງຂ້າງໜ້ານະ. ເອົາເນາະ ຍູ້ເຂົ້າມາຮົ່ມພີ້ບໍ່ ໄດ້ບໍ່? ໃຜເປັນຄົນຂັບ? ເຮົາ. ເຈົ້າບໍ່? ໂດຍ. ໂອ້ ເກັ່ງຢູ່ເນາະ. ເອົາ ເຂົ້າໄປຂຸດແຖວມັນຮົ່ມໆກ່ອນກໍໄດ້ເນາະ ມັນຮ້ອນແດດ. ເອົາ ເຮັດ ຍູ້ເຂົ້າໄປລົດລາວນີ້ເນາະ. ໂອ້ ປ່ຽນເບາະໃຫ້ໃໝ່ຊະ ເປັນຫຍັງນີ້ເນາະ? ປ່ຽນເບາະໃຫ້ໃໝ່ນີ້ ຈະວ່ານິ້ມກົ້ນຍັງບໍ່ຈັກເນາະ. ເອົາອອກໂລດ ເປັນຫຍັງນີ້? ເອົາ ບໍ່ຕ້ອງໃສ່ດອກ ໄປ. ໄປບໍ່ໄດ້. ເອີ ໄປບໍ່ໄດ້. ໄປນັ່ງແບບນີ້ໂລດເນາະ. ມັນຊິນຸ້ມກົ້ນດີເນາະ. ເອົາ ໄປລູກ ພາກັນໄປໃສກໍ? ເອົາເກີບ. ໄປເອົາເກີບ. ເອົາ ຄ່ອຍໆເດີ. ເກີບເອົາມ້ຽນຢູ່ເຮືອນ. ເອົ້າ ບໍ່ທັນໄດ້ຂຶ້ນຊ້ຳ. ໄປ ຄ່ອຍເດີ ຄ່ອຍເດີ. ເອີ ເມືອເອົາເກີບເນາະ. ເບົາຊິ ເກີບຢູ່ເຮືອນພຸ້ນບໍ່? ໂດຍ. ເຂົາບໍ່ໄດ້ມາຫາເກີບມັນ. ເອົາມ້ຽນຢູ່ເຮືອນ. ເອົາເນາະ ເຮັດບຸກເບີກເຂົ້າໄປ. ອັນນີ້ລາວໃຫ້ເຮັດທາງອອກໄປນີ້ເລີຍເດ້ພີ່ນ້ອງເອີຍ. ເອົາປັບໜ້າດິນຕົວນີ້ໄດ້ນີ້ກໍເຮັດອອກທາງໄປເລີຍເນາະ. ວືດ ອໍ ໂທ້ ໄປ ໂອ້ໂຫ ແຮງມາແຕ່ໃສກູເລຍແທ້ນີ້ເນາະ. ໂດຍ. ໂອ້ ສຸດລະກາຍທຸກ ໄດ້ບໍ່? ເອົາ ລອງເບິ່ງເນາະ. ເອົາຜ້າເອົາກ່ອນ. ໂອ້ ເຈັບອີກທາງ ພະລັງເຂົ້າໜຽວດີເນາະ ອັນນີ້ເນາະ. ອັນເອົາມີດມາຢູ່ບໍ່ລູກ? ບໍ່. ຕົວນີ້ຍັງວ່າເຮົາເອົາຜ້າມາພັນຕົວນີ້ເນາະ. ເອັດ ມີຮອດຂອງແກ້ວບັດນີ້. ເອົາເນາະ ຄ່ອຍເຮັດ ຄ່ອຍເຮັດ. ດີແຕ່ວ່າມີຮົ່ມນີ້ເດ້ນີ້. ໂດຍ. ພໍໄດ້ນັ້ນຈັກໜ້ອຍເນາະ. ຕົວນີ້ໝາກຈົກພັນນີ້ໄດ້ບໍ່ລູກ? ໄດ້ຢູ່ບໍ່? ບໍ່ຮູ້. ຮະ? ມັນອ່ອນຢູ່ບໍ່ໄມ້? ບໍ່. ແຂງບໍ່? ໂດຍ. ໂອ້ ຊັ້ນກໍເຮົາຂຸດລອບໆເອົາຊະເນາະ. ໂດຍ. ເຮົາຂຸດລອບໆເອົາ ແລ້ວກໍຈັ່ງເອົາຜ້າມາພັນເອົາ. ເອົາ ເອີດ ຍັງຢູ່. ໂອ້ ໂຄດອີ່ຫຼໍ ມັນແຂງອີ່ຫຼີ. ເອີ ເອົາ ສັບຂ້າງໆບໍ່? ສັບຕົງຂ້າງມັນພີ້ໄປຍັງລູກ? ໄປຝັ່ງນີ້ ເອົາໄປຝັ່ງນີ້. ເອີ ຝັ່ງນີ້ກໍໄດ້. ເອົາ ນັ້ນແຫຼະ. ອໍ ມັນຈັ່ງບໍ່ຕິດຂີ້ດິນເດ້. ເອົາ ໄດ້ບໍ່? ເອົາ ຫຼຸດແລ້ວຫະ ໄດ້ແລ້ວ. ໂອ້ຍ ຈົນມັນເມື່ອຍອີ່ຫຼີ. ໄດ້ບໍ່? ໄດ້ຢູ່. ເອົາ ຄ່ອຍສັບອອກເນາະ. ໄມ້ອັນນີ້ມັນເນື້ອອ່ອນຢູ່. ຮາກທີ່ວ່າໂຕນີ້ເດ້ເນາະ. ໂດຍ. ເພິ່ນຮ້ອງກົກຮາກ ກົກອີ່ຫຍັງເກາະ? ມັນໃຫຍ່ເລີຍ. ກົກໜາມບໍ່? ໂດຍ. ໂອ້ເນາະ ຫົວປວກເຕັມຢູ່. ເອົາເນາະ ເອັດ ໂອ້ ໂອ້ ປວກອັນນີ້ຊ້ຳນີ້ ປວກຮາດຊ້ຳອັນນີ້ເນາະ. ປວກຮາດ ປວກອັນນີ້ໂຕໃຫຍ່ຊ້ຳ ກັດນີ້ເລືອດອອກເລີຍນີ້. ໂດຍ. ໃຊ້ເບິ່ງມາ ບໍ່ຊຽງ ຊິຂຸດເບິ່ງແດ່ ມາຈັບກ້ອງໃຫ້ຢູ່. ຊິລອງເອົາໂຕນີ້ໃຫ້ເບິ່ງກ່ອນ. ທາງພໍ່ກັບແມ່ນະຍັງບໍ່ທັນໄດ້ມາເນາະ. ໂດຍ ເມືອແຕ່ເສຍຫຍ້າ. ຢ້ານແຕ່ໝາກຈົກນີ້ແຫຼະ ຫຼອນນີ້ເນາະ. ເຈົ້າພາໄປແບບຊີ້ນີ້ເນາະ. ອຶບ ອຶບ ດີເດີ ໝາກຈົກເຂົ້າເນາະ. ໂດຍ ເຮົາຢືມ. ໂອ້ ໝາກຈົກອັນນີ້ບໍ່ແມ່ນຂອງເຈົ້າບໍ່? ໂດຍ ໂຕນັ້ນຂອງເຮົາ. ອໍ ໂຕນັ້ນເນາະ. ໂດຍ ໂຕນີ້ເຂົ້າເດ້ ເຂົ້າແຮງເນາະ ໂຕນີ້. ຂຸດລອບໆໄວ້ ແລ້ວກໍຈັ່ງເອົາອັນຜ້າມາ. ນີ້ ຂຸດເປັນຮ່ອງໄວ້ກ່ອນ. ຫັນຈຶກໆໆໄປນີ້. ໂອ້ ໂອ້ຍ ເຮົາມັນກັດແລ້ວ. ອໍ ໂຕໃຫຍ່ເນາະນີ້ເນາະ. ເຮືອນມັນ. ລະວັງ ລະວັງ. ໂອ້ ໂອ້ ມັນກັດແລ້ວ. ອໍ ໝູ ໂຕໃຫຍ່ເນາະນີ້ເນາະ. ໂດຍ ເອົາ ໂອເຄແລ້ວ. ໂອ້ ພີ່ນ້ອງເອີຍ ໂຕໃຫຍ່ດີເນາະນີ້ເນາະ. ໂດຍ ໂຕນີ້ບໍ່ໄດ້ ຈັ່ງຫາຜ້າມາຊັບເດີ. ໂດຍ ເອົາສຽມກໍໄດ້ນີ້. ບໍ່ໄດ້ ສຽມຫັກ ເອົາຜ້າດີກວ່າ. ຂຸດມັນເອົາສຽມ. ມັນ ເອົາ ຂຸດລົງມາຈັກໜ່ອຍເນາະ. ໃຜ ນ້ອງມາ ນ້ອງຄາຍບໍ່? ຫຍັບອອກລູກ ຫຍັບອອກ ຫຍັບອອກເດີ ລົດມາ. ເບິ່ງມັນຂີ່ລົດ ມັນອັນນັ້ນ ອັນນັ້ນເດ້. ລົດກໍເນາະ. ໂດຍ ມີແຕ່ຫຼັບ. ຂະໜາດວ່າຂຸດກັບນ້ອງເພິ່ນແປັບດຽວນີ້ ຫາຍໃຈຫອບຂຶ້ນເລີຍ ບູບໆເລີຍ. ອ້າວ ເຮີ້ຍ ຄືບໍ່ມີສຽງບາດນີ້? ລົດບໍ່ມີສຽງແຫຼະ. ເອົາ ໄປພຸ້ນ ເອົາເຂົ້າຮົ່ມພຸ້ນກໍໄດ້. ມັນກໍທະລຸຫັ້ນນະ ເອົາຕໍ່ ຫຼືວ່າຄ້ຳໄວ້ນີ້ກ່ອນກໍໄດ້ ຍາມນັ້ນກໍພາກັນເມືອຫາກິນເຂົ້າກ່ອນ ດຽວຊ່ວງແລງກໍຈັ່ງມາອີກເທື່ອໜຶ່ງກໍໄດ້ເນາະ. ກິນແລ້ວ. ກິນແລ້ວບໍ່? ໂດຍ. ຂໍບໍ່ສຽງນະ ອັນນີ້ແຫຼະ ຈັກໜ້ອຍຊິອອກໄປກິນເຂົ້າ ຍັງບໍ່ທັນກິນເຂົ້າເຊົ້າຢູ່. ວ່າຊິເມືອເອົາໜໍ່ໄມ້ກ່ອນເດີ. ໂດຍ ລູກ ຍັງບໍ່ທັນໄດ້ເມືອ ຊ່ວງ 4 ໂມງແລງພຸ້ນແຫຼະ. ໂດຍ ຄ່ຳຈັກໜ້ອຍພຸ້ນແຫຼະ ຍັງບໍ່ທັນໄດ້ກັບ. ບໍ່ໄດ້ຫຼາຍ ຝາກມີແຕ່ໜໍ່ໄມ້ກັບກ້ວຍ. ເອົາ ຄ່ອຍຂຸດ ຄ່ອຍຂຸດເນາະ. ປ້າ ໂອ້ ໝາກຈົກວິນແລ້ວນີ້ເນາະ. ໂດຍ ຊື້ໝາກຈົກໃໝ່ເດ້ແບບນີ້ເນາະ. ເຮັດ ເອົາ ເຮັດ ຜູ້ໄປເບິດເລີຍ. ອາຍະ ອາຍະ ຫັ້ນ ຫັ້ນ ກັດແລ້ວ. ອາຍະ ໂຕໃຫຍ່ຊ່ຳເນາະ. ອາຍະ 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 ເລືອດອອກແທ້ມາຈັກບໍ່? ໂອ້ ແມ່ນອີ່ຫຼີ ເລືອດອອກເລີຍ. ອາຍະ ມັນຊິຈັບ. ລະວັງເດີລູກ ຫຍັບອອກ ຫຍັບອອກ ຫຍັບອອກ. ໂອ້ຍ ບາດນີ້ເນາະ ບາດເຈັບແລ້ວບາດນີ້. ນີ້ ທາງນີ້ມັນກັດ. ອາຍະ ເອົາ ສາມາດນັ່ງພີ້ກ່ອນກໍໄດ້ ນ້ອງທາຍ ນ້ອງທາຍ ນ້ອງມາຍ ມານັ່ງນີ້ກ່ອນລູກ ມານັ່ງລຽງກັນນີ້ກ່ອນ. ມານັ່ງນຳກັນກ່ອນ. ດຽວ ນ້ອງອ້ອຍ ມາຈັບກ້ອງໃຫ້ພໍ່ຊຽງແດ່ແປັບໜຶ່ງລູກ. ປ້າ ນີ້ກັດແປັບດຽວຍັງນີ້ເນາະ. ໂດຍ ເລືອດ. ນັ່ງລົງລູກ ນັ່ງລົງ. ນັ່ງລຽງກັນຫັ້ນແຫຼະ. ເອົາ ໂອເຄ ເອົານັ່ງລົງກ່ອນກໍໄດ້ດອກ. ນັ່ງລົງກ່ອນນະ. ດຽວນັ່ງຈັກໜ້ອຍກ່ອນເນາະ ພໍດີລະ. ເອົາ ເບິ່ງບໍ່ຊຽງນຳ ນັ່ງນຳແດ່ເດີ. ໂດຍ. ອຶບ ປ້າ ຮ້ອນແຮງອັນນີ້ເນາະ. ໂດຍ. ເລືອດຍັງໄຫຼຢູ່ອັນນີ້ເນາະ. ຫາໃບໄມ້ໃສ່ລູກ ໃບເທີນເດີ ຫາໃບເທີນມາກຶດ. ປວກຮາດເພິ່ນຮ້ອງນະ ປວກຮາດ ປວກໂຕໃຫຍ່ໆນະພີ່ນ້ອງ. ເວລາເຮົາໄປດົງ ແລະໄປຫາເຫັດຫາຫອນ ຫາເກັບຫອຍຫອມ ແລ້ວມັນຊິກັດຕີນ ເລືອດນີ້ຊິອອກປະມານນີ້ແຫຼະ ມັນໂຕໃຫຍ່ເດ້. ຊັກຕະຫຼອດ. ພຸ້ນເນາະ ລະວັງເດີ ທາງເຈົ້ານະເດີ ພາກັນໄປເດີ. ກັດຫັ້ນນະ ໂອ້ຍ ຫຍຸ້ງພໍ່ແມ່ອີກແລ້ວຫະ. ຢູ່ທາງນີ້ມັນກັດ ທາງນີ້ມັນກັດ. ສອງທາງກັດໝົດ. ເອົາ ເອົາແຫຼະເນາະ ດຽວມີແຕ່ວ່າ ອັນນີ້ກ່ອນຈົບຈາກນີ້ແລ້ວ ບໍ່ຊຽງກໍຊິໄປກິນເຂົ້າກ່ອນ ເຂົ້າເຊົ້າຍັງບໍ່ທັນໄດ້ກິນພີ່ນ້ອງ. ກິນຂະໜົມສອງສາມກ້ອນ ແລ້ວກໍພໍໄດ້ກິນຢາໄປກິນນີ້ ກໍກິນຢາຕອນເຊົ້າຫັ້ນແຫຼະເນາະ ແລ້ວກໍຕອນທ່ຽງຍັງບໍ່ທັນໄດ້ກິນຢູ່. ເມື່ອຍບໍ່? ບໍ່. ທາງນີ້ເດ້? ບໍ່ເມື່ອຍ. ບໍ່ເຊື່ອຫຼອກ. ບໍ່ໄດ້ເມື່ອຍ. ບໍ່ຕົວະຂ້ອຍກໍໄດ້. ບໍ່. ເມື່ອຍເຫື່ອໄຫຼໄຂ້ຍ້ອຍນີ້ເບິ່ງນີ້. ເມື່ອຍບໍ່? ບໍ່. ມ່ວນນະ ເຮັດຫຼາຍຄົນ. ມ່ວນບໍ່? ໂດຍ. ເອົາ ມື້ຄືນນີ້ນອນປວດຕົນກະໂຕຢູ່ບໍ່? ບໍ່. ບໍ່ປວດ. ໂດຍ. ໂດຍ. ເອົາ ມື້ນີ້ເອົາໃຫ້ເບິດເລີຍສະໂພນນີ້ເດີ ຄັນບໍ່ປວດເດີ. ໂດຍ. ທາງນ້ອງອອຍວ່າບໍ່ໄຫວເດ້ຂ້ອຍເນາະ. ມີແຕ່ຄົນສູ້ຊີວິດພີ່ນ້ອງເນາະ. ນ້ອງມາຍ ນ້ອງທາຍ ນ້ອງອອຍເນາະ ແລ້ວກະເພີ່ມອີກມື້ນີ້ທາງຜູ້ເປັນເອື້ອຍເນາະ. ໂດຍ. ຊື່ນ້ອງຍ້ອຍເດ້ເນາະ. ໂດຍ. ມາຊ່ອຍອີກແຮງໜຶ່ງ ຖືວ່າເປັນພີ່ນ້ອງກັນ ມີແຕ່ຜູ້ຍິງພີ່ນ້ອງ ສີ່ສາວເນາະ. ເອົາ ບາດນີ້ເນາະ ຖາມອີກບາດນີ້ ເມື່ອຍບໍ່? ບໍ່. ບໍ່ເມື່ອຍ. ໂດຍ. ບໍ່ມີແຮງຢູ່ເນາະ. ໂດຍ. ເອົາ ຊະ ຄັນວ່າບໍ່ເມື່ອຍແລ້ວກໍຊິໄດ້ແຈ້ງໃຫ້ເພີ່ມ ໃຫ້ມີກຳລັງເຮັດວຽກສູ້ຕໍ່ອີກ. ໂດຍ. ພ້ອມບໍ່ລູກ? ໂດຍ. ພ້ອມ. ພ້ອມຟັງເນາະ. ໂດຍ. ໂດຍ. ໂອເຄ ເອົາ ຕາມນັ້ນເລີຍບາດນີ້ພີ່ນ້ອງເນາະ. ມື້ວານນີ້ ມື້ວານມື້ກ່ອນນີ້ ບ່າວຊຽງມາແຈ້ງສຳລັບທາງງົບເລື່ອງເຮືອນຊານຫັ້ນແຫຼະເນາະ. ໂດຍ. ສຳລັບທາງເລື່ອງຕີນເສົາເຮືອນເດີ. ໂດຍ. ຕອນນັ້ນເຮົາແຈ້ງນະ ເຮົາຮັບຮູ້ໄປແລ້ວຕອນນັ້ນເນາະ. ໂດຍ. ລໍແຕ່ທາງຊ່າງເພິ່ນນີ້ເຮັດວຽກເຮັດແລ້ວ ແລ້ວກໍເພິ່ນຈະມາສົ່ງມາມອບໃຫ້ ແລ້ວເຮົາກໍເບິ່ງນຳກັນເນາະ. ຕອນນັ້ນຈົບໄປແລ້ວ ບາດນີ້ມາຕໍ່ກັນມື້ນີ້ເນາະ. ໂດຍ. ມີຕີນແລ້ວມັນກໍຕ້ອງມີເສົາເຮືອນນຳເດ້ເນາະ. ໂດຍ. ຈັ່ງຊິໄດ້ເປັນເຮືອນເນາະລູກເນາະ. ໂດຍ. ເອົາ ພໍດີທາງບ່າວຊຽງນີ້ຊິແຈ້ງເດີລູກເດີ. ໂດຍ. ແຈ້ງຊຸມເຈົ້າສອງຄົນ ແລ້ວກະທາງພໍ່ກັບແມ່ນຳເນາະ. ໂດຍ. ແຕ່ວ່າພໍ່ກັບແມ່ບໍ່ໄດ້ມາພີ່ນ້ອງ ດຽວແຈ້ງນຳຫຼັງອີກເທື່ອໜຶ່ງກໍໄດ້ເນາະ. ແຕ່ວ່າຫຼັກໆຄືເຮົາຢາກໃຫ້ທາງນ້ອງໆເພິ່ນໄດ້ຮັບໄດ້ຮູ້ນີ້ແຫຼະເນາະ. ພໍດີມີທາງອັນແມ່ບຸນສານນະລູກເດີ. ໂດຍ. ແມ່ບຸນສານຢູ່ປະເທດອອສເຕຣເລຍ. ໂດຍ. ເຄີຍໄດ້ຍິນຢູ່ບໍ່ ອອສເຕຣເລຍ? ບໍ່ເຄີຍ. ບໍ່ເຄີຍ. ອອສເຕຣເລຍເນາະ. ທາງແມ່ເພິ່ນຈະຊ່ອຍສຳລັບທາງເສົາບ້ານເຮືອນຊານໃຫ້ເດີລູກເດີ. ໂດຍ. ໂດຍ. ທາງແມ່ເພິ່ນສົມທົບໃຫ້ອີກເນາະ. ໂດຍ. ຖືວ່າສອງສາມຄອບຄົວ ຫຼືວ່າຫຼາຍອັນນີ້ຫຼາຍໆ ພີ່ນ້ອງເນາະ. ຈຳນວນເກົ້າຕົ້ນເດີລູກເດີ. ໂດຍ. ນັບເບິ່ງຢູ່ຫາເກົ້ານີ້ຮອດໃສ? ມີນັບເບິ່ງຢູ່ ເກົ້າຕົ້ນ. ແມ່ນບໍ່? ແບບຊີ້ບໍ່? ໂດຍ. ນັບ ໂຕນີ້ມັນ 10 ໂຕນີ້. ອັນນ່າ ເຈົ້າເຮັດແບບຊີ້ ເອົາ ເຈົ້າເຮັດແບບຊີ້ ນ້ອງທາຍນັບຢູ່ ເອົາ ເຈົ້າເອົາຂຶ້ນແບບຊີ້ ນ້ອງທາຍນັບມືຢູ່ ນັບເປັນພາສາເຈົ້າກໍໄດ້ ເອົາ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາເປັນພາສາເຈົ້າ ເອົາພາສາລາວເທິງ ເອົານັບໃໝ່ນີ້ ເຮັດ ນ້ອງມາຍເຮັດຊິ ເອົາເຈົ້າຊີ້ ເອົາ មួយ បារ ປៃ បូນ សើង ປຽດ ປູລ ກວລ ເກ ເກົ້າເນາະ. ໂດຍ. ຖືວ່ານຳເລກເກົ້າ. ໂດຍ. ເອົາ ຍິນດີນຳເດີລູກເດີ. ໂດຍ. ໂດຍ. ທາງແມ່ບຸນສານເພິ່ນຈະຊ່ອຍເສົາບ້ານເຮືອນຊານ ມີແຕ່ຕີນແຕ່ບໍ່ມີເສົາ ມັນກະເປັນໄປບໍ່ໄດ້ເດ້ເນາະ ມັນຕ້ອງມີເສົາເຮືອນບາດນີ້ເນາະ. ໂດຍ. ເອົາ ມື້ນີ້ທາງແມ່ເພິ່ນໃຫ້ທາງບ່າວຊຽງນີ້ມາແຈ້ງທາງນ້ອງໆເພິ່ນ ແລ້ວກະພີ່ນ້ອງທີ່ເບິ່ງໃນຄລິບໃນຕອນນີ້ໄດ້ຮູ້ໄດ້ຊາບນຳກັນເນາະ. ໂດຍ. ເອົາ ບາດນີ້ກະ ນົບມືໃສ່ລູກ ນຸບໆໃສ່ໜ້າເອິກນີ້ເດີ. ໂດຍ. ເອົາ ນຸບໃສ່ໜ້າເອິກ ແລ້ວກໍຝາກຂອບມຸກຂອບໃຈທາງແມ່ບຸນສານ ເອີ້ນຊື່ເພິ່ນກໍໄດ້. ໂດຍ. ຂອບໃຈທາງແມ່ບຸນສານ ອວຍພອນໃຫ້ເພິ່ນນະ. ໂດຍ ຂອບໃຈທາງແມ່ບຸນສານ ທາງຜູ້ໃຫຍ່ໃຈດີ ໂດຍ ທາງພໍ່ໃຈດີ ທາງເອື້ອຍໃຈດີ ທາງພໍ່ລະບ່າວ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ແສນ ເຮັດສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ. ຂອບໃຈທາງ FC ກົດໄລກົດແຊນີ້ເດີ ຊ່ອງບ່າວຊຽງນີ້ເດີ ຂອບໃຈເດີ. ໂດຍ ເອົາ ນ້ອງທາຍສຽງແຫບໆ ລູກ ເອົາ ເວົ້າດັງໆ ໂລດ ເອົາ ເອົາ ອວຍພອນອວຍໄຊທາງແມ່ສານນະລູກເດີ. ໂດຍ. ຝາກຂອບ ຂອບໃຈເດີທາງແມ່ບຸນສານ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ທາງຜູ້ໃຫຍ່ໃຈດີມາຊ່ອຍນ້ອງ ທາງແມ່ບຸນສອງມາຊ່ອຍນ້ອງ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດມີແຕ່ໂຊກດີ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານເດີ. ກົດໄລກົດແຊແດ່ເດີ ຄລິບບ່າວຊຽງເດີ. ໂອ້ຍ ໂຕນີ້ແຫຼະພີ່ນ້ອງເນາະ ຖືກໃຈແຮງຫຼາຍ. ເອົາ ໂອເຄເດີ ດຽວເຮົາຈັ່ງມາພົບເຈີກັນໃໝ່. ໂດຍ. ທ້ອງຮ້ອງແລ້ວ ບ່າວຊຽງໄປກິນເຂົ້າກ່ອນເດີ. ໂດຍ. ເອົາ ຊຸມເຈົ້າຊິເຮັດວຽກຢູ່ນີ້ຕໍ່ບໍ່? ໂດຍ. ໂດຍ. ເອົາ ຄ່ອຍເຮັດເດີລູກເດີ. ໂດຍ. ລະວັງເດີ ຢ່າປະໝາດເດີ ໝາກຈົກໝາກຫຍັງ ຫ່າງຈາກກັນເດີ ເວລາຂຸດເວລາຫຍັງເດີ. ໂດຍ. ສຳຄັນເດ້ເນາະ. ເອົາ ລາພີ່ລານ້ອງກ່ອນລູກຫຼານ ເອົາ ລາທາງຜູ້ໃຫຍ່ໃຈບຸນທີ່ເພິ່ນໃຫ້ມາສົມທົບມື້ນີ້ກ່ອນ. ເອົາ ສະບາຍດີທາງພີ່ນ້ອງເພິ່ນກ່ອນ. ສະບາຍດີທາງພີ່ນ້ອງ ທາງໝໍແພ. ສະບາຍດີພີ່ນ້ອງ FC ໂດຍ. ທີ່ເປັນກຳລັງໃຈໃຫ້ ທາງພີ່ນ້ອງ ທາງ FC ທາງຜູ້ໃຫຍ່ໃຈດີ ທາງພໍ່ລະບ່າວ ທາງແມ່ໃຈດີ ໃຫ້ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບໃຈເດີ ທາງຜູ້ໃຫຍ່ໃຈດີ. ໂດຍ ເອົາ ຕື່ນເຕັ້ນ ຕື່ນເຕັ້ນເນາະ. ໂດຍ ເຮົາຜິດ. ເອົາ ດີໃຈນຳ. ໄປ ບາດນີ້ເນາະ ດຽວຈັ່ງມາຕໍ່ກັນ. ເອົາ ໂອເຄ ໄປເນາະ. ເອົາ ດຽວຈັ່ງຄ່ອຍມາເບິ່ງນຳກັນຕໍ່ອີກເນາະ ພີ່ນ້ອງເນາະ ວ່າຊິມີຫຍັງເພີ່ມເຕີມແດ່ເນາະ. ມື້ນີ້ເຮົາໄດ້ແຈ້ງຂ່າວດີຮອບທ່ຽງເນາະ ຈາກແມ່ໃຈດີຢູ່ປະເທດອອສເຕຣເລຍເນາະ ຈາກແມ່ບຸນສານເດີເນາະ. ທາງແມ່ເພິ່ນໃຫ້ທາງບ່າວຊຽງມາແຈ້ງງົບທາງເສົາບ້ານເຮືອນຊານຈຳນວນເກົ້າຕົ້ນນີ້ແຫຼະພີ່ນ້ອງເນາະ. ມີແຕ່ວ່າເຮົາກໍລໍຕິດຕາມຮັບຊົມເບິ່ງນຳກັນຕໍ່ໄປບາດນີ້ພີ່ນ້ອງເນາະ. ເອົາ ຖືວ່າ ໂອ້ຍ ເປັນອີກກຳລັງໃຈໜຶ່ງແລ້ວບາດນີ້ພີ່ນ້ອງເນາະ ທີ່ພີ່ນ້ອງກຳລັງລໍຕິດຕາມລໍລຸ້ນຢູ່ໃນຕອນນີ້ເນາະພີ່ນ້ອງເນາະ. ມີແຕ່ວ່າຄລິບນີ້ລາພີ່ລານ້ອງໄປອີກຄືເກົ່າເນາະ. ຢູ່ດີມີແຮງ ຢູ່ເຢັນເປັນສຸກ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ໄປກິນເຂົ້າກ່ອນພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ. ສະບາຍດີ.